ໝາກໄມ້ເກັບມາແຕ່ສວນນີ້ ກໍເອົາມາມ້ຽນດູຊິພວກເຈົ້າ. ໝາກຫຸ່ງສຸກ ສຸກຄາຕົ້ນເດ້ ຕິດມາແລ້ວເອົາມາໄຕ້ໄຟ. ອັນນີ້ຫັ້ນແນວຊອດແມງໄມ້ເດ້ພວກເຈົ້າ. ຄັນມັນມີໝາກໄມ້ໃນເຮືອນແລ້ວແມງໄມ້ຫຼາຍໆ ແມງຄືແມງໝີ່ນີ້ນະ ມັນມັກຕອມ. ຂ້ອຍກໍເອົາມາໃສ່ກະຕ່າໝາກໄມ້ ແລ້ວກໍເອົາໄຟນີ້ມາມ້ຽນຂ້າງໆ. ແມງວັນບໍ ຫຼືແມງໄມ້ບິນມາ ມັນກໍຊອດເພິ່ນແຕັບໆຕາຍ. ຕ້ອງເຮັດວ່າຊີ້ເດ້. ຄັນບໍ່ນີ້ມີແຕ່ແມງໄມ້ລະມາເຂົ້າເຮືອນ. ໂອເຄເດ້ ເກັບມາແຕ່ສວນດຽວນີ້ໄດ໋ນີ້ນະ ສຸກຄາຕົ້ນເບິດ. ໂອເຄ ບາຍ.